ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະກະຕ່າງປະເທດເດີພີ່ນ້ອງເດີເນາະ. ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວສະຕູດິໂອຄືເກົ່າພີ່ນ້ອງເນາະ. ເອົາ ມື້ນີ້ພີ່ນ້ອງເຮົາກະເຂົ້າມາທາງບ້ານນ້ອງນ້ຳພີ່ນ້ອງເອີຍເນາະ. ພໍດີວ່າເວົ້າໄວ້ເມື່ອວານນີ້ແຫຼະພີ່ນ້ອງ ວ່າຊິຊື້ຕະປູເນາະ ຕະປູສີ່ພີ່ນ້ອງເດີ ມາຕອກອັນນ່າໄມ້ເຊີລ່ານີ້ແຫຼະພີ່ນ້ອງເນາະ ແປ້ນຜາເນາະ ເຮືອນນ້ອງນ້ຳເພິ່ນພີ່ນ້ອງເນາະ. ທາງຊ່າງເພິ່ນກະກຳລັງເຮັດວຽກເຮັດງານຢ່າງຂະມຸກຂະມົມຢູ່ພີ່ນ້ອງເອີຍເນາະ. ອໍ ໂທ້ ພີ່ນ້ອງເອີຍເນາະ ຄັກອີ່ຫຼີ ເຮືອນນ້ອງນ້ຳງາມພີ່ນ້ອງເອີຍເນາະ. ໄປພີ່ນ້ອງ ດຽວອັນ ຮ້ອງນ້ອງນ້ຳເພິ່ນມາເອົາອັນຕະປູກ່ອນພີ່ນ້ອງເອີຍເນາະ. ດຽວເຂົ້າໄປຫາທາງຊ່າງເພິ່ນກ່ອນເນາະ ໄປພີ່ນ້ອງ. ໂດຍ ພີ່ນ້ອງເອີຍເນາະ ເຮົາກໍຊື້ຕະປູມາໜຶ່ງແກັດ ແກັດໜຶ່ງປະມານ 150,000 ພີ່ນ້ອງເນາະ 150,000 ກີບ. ຕະປູສີ່ນີ້ຊິແພງກວ່າຕະປູຫົກ ຕະປູແປດ ຕະປູ 10 ພີ່ນ້ອງເອີຍເນາະ. ອັນພວກນັ້ນນະປະມານກ່ອງໜຶ່ງແສນ ອັນນີ້ 150,000 ເລີຍອັນນີ້ເນາະ. ກໍບໍ່ຮູ້ວ່າມັນແພງຍ້ອນຫຍັງພີ່ນ້ອງເອີຍເນາະ. ໄປພີ່ນ້ອງ ທາງນ້ອງນ້ຳເນາະ. ສະບາຍດີນ້ອງນ້ຳເນາະ. ເອົາໄປໃຫ້ຊ່າງແດ່ເນາະ ອັນຕອກໄມ້ແປ້ນຜາເຊີລ່າແຫຼະ ໄປເນາະ. ອໍ ຮ້ອນແດດເລີຍມື້ນີ້ເນາະ ແດດແຮງເລີຍພີ່ນ້ອງເອີຍເນາະ. ຂ້ອຍກະເປັນຫວັດຍັງບໍ່ເຊົາຢູ່ພີ່ນ້ອງເອີຍເນາະ ສຽງຍັງ ໂອ້ ຍັງທຸ່ມໆຢູ່ ແຫບໆ ພີ່ນ້ອງເອີຍເນາະ. ໂອ້ ມຸງແລ້ວກໍງາມເນາະ ນ້ຳເນາະ ສຸດຍອດເລີຍພີ່ນ້ອງເອີຍເນາະ. ສົມສ່ວນອີ່ຫຼີເຮືອນນ້ອງນ້ຳນີ້ພີ່ນ້ອງເອີຍ ແບບວ່າງາມຄັກເນາະ. ຂຶ້ນໄປໂລດເທິງເຮືອນພຸ້ນແຫຼະ ໄປ. ສະບາຍດີບັກຫຼ້າ. ເກັ່ງ ໄປ ນ້າບ່າວຂຶ້ນໄປເທິງເຮືອນພີ້ກ່ອນເນາະ. ອໍ ພີ່ນ້ອງເອີຍເນາະ. ໂອ້ ຄັກອັນນີ້ ຕະປູສີ່ ແມ່ນແຫຼະ ແມ່ນແຫຼະ. ໂດຍ ແບບຈອຍໂຕນີ້ນະ. ເອົານ້ອງນ້ຳມາ ອັນນີ້ເອົາໃຫ້ທາງຊ່າງເພິ່ນຄົນລະຂວດ ເພີ່ມພະລັງເຕັມຮ້ອຍພີ່ນ້ອງເອີຍເນາະ. ມື້ນີ້ຊິໄດ້ໃສ່ບໍ່ແປ້ນເດ້ ຍ້າຍອັນນີ້ໃຫ້ມັນແລ້ວກ່ອນເນາະ. ເອົາ ສະບາຍດີເດີເນາະ ທາງຊ່າງແຫຼະພີ່ນ້ອງເອີຍເນາະ. ທາງນີ້ກໍໄດ້ເນາະ ເນາະ. ມື້ນີ້ມາຄົບເນາະ ມື້ນີ້ເນາະ ຄົບສີ່ຄົນເລີຍມື້ນີ້ພີ່ນ້ອງເນາະ. ມີຝັ່ງນີ້ ແລ້ວກໍຝັ່ງນີ້ນຳພີ່ນ້ອງເນາະ. ອ້າຍເພີ່ມພະລັງກ່ອນອ້າຍ. ໂດຍ ໂດຍ. ເອົາ ຍັງເຫຼືອບໍ່? ເອົ້າ ຍັງເຫຼືອຂວດໜຶ່ງ ເອົາວາງໄວ້ນີ້ແຫຼະ. ແມ່ເຈົ້າກິນ ໂອ້ ແມ່ເຈົ້າກິນບໍ່ໄດ້ເນາະ ແມ່ນ້ອງນ້ຳກິນບໍ່ໄດ້ ຮຽບຮ້ອຍພີ່ນ້ອງ. ນີ້ເນາະ ພໍບໍ່ໄມ້ນີ້ ໄມ້ອັນ ໄມ້ 48 ນີ້ໄດ໋. ໂອ້ ແຖວນັ້ນ ອັນນັ້ນຍັງຢູ່ເນາະ ໜຶ່ງ ສອງ ສາມ ຄັນເຮັດມັນຫັ້ນແນວນີ້ຫັ້ນບໍ່ໄດ້ໃຊ້ກໍໄດ້ເລີຍ. ຮະ? ວ່າຄັນເຮັດຫັ້ນນີ້ ເຫຼືອຕິ? ໂອ້ ກໍບໍ່ຄັກແຫຼະ. ນີ້ແຫຼະ ມັນອັນນັ້ນບໍ່ພໍກໍຊອຍຕົວນັ້ນໃສ່ນຳ ໄດ້ບໍ່? ຕົວນັ້ນຈະເຮັດອັນນັ້ນເລີຍ. ຮະ? ມັນໄດ້ເລີຍ. ຕົວນັ້ນໄດ້. ສອງໂຕນັ້ນ. ໂອ້ ເຮັດບັນໄດເນາະ. ແບບຕັດເຄິ່ງບໍ່? ໂອ້ ຈົ່ງໄວ້ສອງໂຕ. ເຮັດບັນໄດເນາະ. ເຮັດບັນໄດ ອັນນ່າ ເຮັດໝ່ອງຢຽບຂຶ້ນນຳເນາະ. ພໍດີເປະບໍ່? ບໍ່ພໍກໍຈັກໜ້ອຍນີ້ແຫຼະ ໄມ້ນີ້ເນາະ. ເອົາໃສ່ເບິ່ງຈັ່ງໄດ. ໃສ່ເບິ່ງພີ່ນ້ອງເນາະ. ໂຕ ໄລ່ເບິ່ງ. ອັນນີ້ແປ້ນນີ້ ທາງບ່າວຊຽງບໍ່ ເພິ່ນ ມາວານ ມາເມື່ອວານນີ້ເນາະ. ຄົບພີ່ນ້ອງເນາະ ໄມ້ແປ້ນ ຝັ່ງນັ້ນກໍປູຮຽບຮ້ອຍເນາະ. ອໍ ມຸງແລ້ວຈັກໂມງເມື່ອວານນີ້ນະ? ອັນນີ້ນີ້ ຫຼັງຄານີ້ 2-3 ໂມງບໍ່? 2-3 ໂມງບໍ່? 3 ໂມງ 4 ໂມງບໍ່? 5 ໂມງ 5 ໂມງ 5 ໂມງ ຍັງເຫຼືອແຕ່ໃສ່ອັນລົບບໍ່? ລົບແລ້ວເບິ່ງ ຂອບຂ້າງ ຍັງເຫຼືອຂອບຂ້າງຝັ່ງນັ້ນເນາະ. ອາຈານໄປປ່ຽນ ມັນບໍ່ງາມຕົວໜຶ່ງ ຕົວໜຶ່ງໄດ້ຢູ່. ມັນຂີ້ຮ້າຍບໍ່ຕົວໜຶ່ງ? ຂີ້ຮ້າຍ ເຂົາຢຽບບໍ່ຖືກເຈົ້າຂອງມັນ. ແລ້ວເຮົາໃສ່ວັນກັບບ່າວຊຽງກັບບ່າວລີວ່າ ເອົາໃສ່ ຖ້າບ່າວຈັນມາກ່ອນ ຊິໄດ້ເຂົາໃຫ້ແກ້ໄຂອີກພໍແຮງ. ມັນບໍ່ງາມເນາະ ບໍ່ງາມ ບໍ່ງາມ ແມ່ນຄວາມຊ່າງເພິ່ນເວົ້າແຫຼະ ໃສ່ມັນກໍຂີ້ຮ້າຍ ປ່ຽນໃໝ່. ປ່ຽນໃໝ່. ຜົວລະຂີ້ຮ້າຍເດ້ ຜົວລະງາມ ເຮືອນກໍງາມ ຜົວກໍງາມຄືກັນ. ອໍ ແນວມັນແຫຼະເນາະ. ເຮືອນຂີ້ຮ້າຍ ຜົວຂີ້ຮ້າຍ. ອັນນີ້ຄືແບບເຮັດອັນນີ້ແລ້ວຮຽບຮ້ອຍແລ້ວ ຈັ່ງຊິໃສ່ໄມ້ພາສະລາເນາະ. ແມ່ນ ເຮັດໃນມື້ນີ້ແຫຼະ ຢູ່ໃນພັກສອງມື້ ພັກ ຄັບ ພັກ ແຈ້ງທາງທີມງານແລ້ວກໍພັກໄວ້ ຊິ ງານເປັດດອງຢູ່ບ້ານ ຫຼານສາວ. ອໍ ບ່ອນຈຳເປັນອີ່ຫຼີ ຈັ່ງໄດ້ຂໍພັກສອງມື້. ໄປມື້ວັນທິດກັບວັນຈັນ. ດອງຫຼານສາວ. ຈັດງານດອງໃຫ້ຫຼານສາວບໍ່? ແມ່ນ. ອໍ ຢູ່ບ້ານແກ້ງຫຼວງເຂົາບໍ່? ອາລາງ. ຢູ່ບ້ານອາລາງ. ແມ່ນ. ຫຼັງໃຫຍ່. ສອງມື້ເລີຍເນາະ. ສອງມື້. ໂອ້ ພີ່ນ້ອງເອີຍເນາະ ສະແດງວ່າຊຸມເຮົາເຂົ້າມານີ້ກໍບໍ່ມີຫຍັງຊະ ພີ່ນ້ອງເອີຍເນາະ ມີແຕ່ເຫັນແຕ່ນ້ອງນ້ຳນີ້ແຫຼະ. ແຈ້ງທີມງານເລີຍ. ສອງມື້ ມາແຕ່ພຸ້ນລະ ຖືວ່າໃສ່ແຜ່ນຜ້າເລີຍ. ກໍຄືແບບຢາຍຕົງແລ້ວນີ້ ກໍຄືແບບນັ້ນເນາະ. ແລ້ວກໍອັນມາມື້ໜ້າກໍພໍດີແບບໃສ່ໄມ້ພາສະລາເລີຍ ພີ່ນ້ອງເນາະ. ໃຊ້ເວລານີ້ກໍປະມານ 20 ປາຍວັນເນາະ. ປະມານນັ້ນພີ່ນ້ອງເນາະ ບໍ່ຮອດເດືອນດອກຄິດວ່າ ເພາະວ່າຖ້າລາວເຮັດອີ່ຫຍັງແລ້ວຮຽບຮ້ອຍແລ້ວ ມັນກໍຊິໄວແດ່ນະພີ່ນ້ອງ. 13 ມື້ນີ້ເລີ່ມຄົບໃໝ່. 13 ມື້ນີ້ແຫຼະ. ເຮົາກໍຊິໄດ້ຫວນກັບເມືອກ່ອນນີ້ແຫຼະ ເຮົາກໍໄດ້. ກັບມື້ນີ້ບໍ່? ບໍ່ ປະມານ ບໍ່ວັນອັງຄານກັບວັນພຸດນີ້ແຫຼະ ປະມານນີ້ແຫຼະ ປະມານນັ້ນພີ່ນ້ອງເນາະ. ກັບມາພໍດີແຫຼະ ຊຸມເຈົ້າກໍແລ້ວເລີຍ. ໂອ້ ບໍ່ແລ້ວດອກ. ຮະ? ບໍ່ແລ້ວດອກ ເຮົາກໍພັກ ວັນຈັນ ວັນອາທິດ. ວັນຈັນເຈົ້າກໍພັກເນາະ. ພັກ. ວັນຈັນ ວັນອັງຄານ ວັນອັງຄານເຈົ້າມາ. ໂອ້ ເຮົາກັບມາກໍ ເບິ່ງເຮົາເມືອບ້ານນີ້ກໍປະມານ 2-3 ມື້ ປະມານນັ້ນແຫຼະພີ່ນ້ອງເນາະ. ແລ້ວກໍຢູ່ຍາວບັດນີ້ນະ ໜ້າຊິທັນໄດ້ຈ່າຍເງິນຊ່າງແດ່ເພິ່ນຢູ່ພີ່ນ້ອງເນາະ. ຖ້າແອ້ມແລ້ວກໍມັນກໍເນາະ ໃສ່ອັນນ່າ ບານບິນແລ້ວກໍແລ້ວຮຽບຮ້ອຍແລ້ວເນາະ. ຊິຍາກອີ່ຫຍັງເນາະ. ໃສ່ລູກຕິ່ງລູກຫຍັງອີກ. ຕ້ອງເຮັດບ່ອນນີ້ອີກ ເຂົາເຮັດແບບເຊແບບນັ້ນເລີຍ ບ່ອນນັ່ງເລີຍ ບ່ອນນັ້ນເລີຍ ນີ້ ບ່າວນັ້ນວ່າ ບ່າວສຽງ. ຈັດ ຄືບ່ອນນີ້ນະ ເຮັດບ່ອນນັ່ງບໍ່? ບ່ອນນີ້ເລີຍ ເຮັດປູແປນອີກທາງນີ້ ທາງນັ້ນຄືກັນ ຫ້ອງນີ້ກັບຫ້ອງນີ້ ມັນເຮັດ. ເອົ້າ ອັນຕົກລົງນັ້ນນີ້ ອັນບໍ່ໄດ້ອັນນັ້ນບໍ່? ບໍ່ ໃສ່ວົງ ໃສ່ຜ້າ ໃສ່ຜ້າ. ແມ່ນ. ຜ້າລົງຊ່ຳປິດເບິດໄດ໋ເນາະ. ປິດໝົດເລີຍ. ແຕ່ວ່າໃຫ້ມີໝ່ອງນັ່ງບໍ່? ມີໝ່ອງນັ່ງໝົດເລີຍ. ເອົ້າ ນັ້ນນີ້ແຫຼະ ບ່າວສຽງວ່ານີ້ມັນມາແຈ້ງ ມີໝ່ອງນັ່ງ ຫ້ອງຕົວນີ້ ສອງຫ້ອງນີ້. ແລ້ວຕິ່ງໃສ່ຄືເກົ່າ ຕິ່ງໃສ່ ແຕ່ວ່າເຮັດໝ່ອງນັ່ງເນາະ ນັ່ງຄອຍ. ມັນເພີ່ມລ້ານໜຶ່ງ. ໂອ້ ຄັກຢູ່ເດ້ພີ່ນ້ອງເນາະ ໄດ້ການຢູ່ ໄດ້ການຢູ່. ໄດ້ບໍ່ ເຮັດບໍ່ໄດ້ຢູ່ດອກ. ລາຍງານເຮົາ. ສະບາຍດີເດີຊ່າງເດີ. ສະບາຍດີອາຈານ. ສະບາຍດີພີ່ນ້ອງເນາະ. ສະບາຍດີທັງຊ່າງເດີ. ໂອ້ ໃຄແນ່ບາດນີ້. ເອົານຳເພິ່ນເທົ່າໃດເກາະ? ເຖິງ ລ້ານໜຶ່ງ. ລ້ານໜຶ່ງບໍ່? ພີ່ນ້ອງເອີຍເນາະ. ໂອ້ ຮູ້ສຶກວ່າຮ້ອນແຮງອີ່ຫຼີມື້ນີ້ເນາະ. ໄດ້ອາຈານເຊົາແລ້ວບໍ່ໄຂ້? ບໍ່ ຂ້ອຍບໍ່ໄດ້ເປັນໄຂ້ນັ້ນນີ້ນະ. ຂ້ອຍໄອບໍ່? ເປັນຫວັດຊື່ໆຕອນນີ້. ເປັນຫວັດຊື່ໆ. ຫວັດ ເປັນຫວັດຍັງບໍ່ຫາຍ. ອາກາດພີ່ນ້ອງ ມື້ນັ້ນແຫຼະ ມື້ຄຶ້ມ ມື້ນີ້ບັດມື້ຮ້ອນ. ເອົ້າ ແປ້ນມາຮຽບຮ້ອຍເນາະ. ມາແລ້ວ ມາວານນີ້ ມາປູແລ້ວຮຽບຮ້ອຍບາດນີ້. ຄະແນນວ່າມັນບໍ່ຖືກແດດນີ້ ມັນກໍຊິບໍ່ຫ່າງຕິເນາະ ເພາະວ່າມັນເປັນໄມ້ໃໝ່ເບິດເລີຍເນາະ. ເຮືອນນ້ອງປູນານະ ປູຫ່າງສ່ຳໃດກໍຫ່າງສ່ຳນັ້ນ ເພາະມັນເປັນໄມ້ເກົ່າແລ້ວ. ອັນນີ້ເປັນໄມ້ ອັນນີ້ເປັນໄມ້ໃໝ່ ຄະແນນວ່າເນາະ ຄະແນນວ່າຖືກແດດຖືກຝົນນີ້ ໂອ້ ຈະກອບຄັກປານຫຍັງແລ້ວແຫຼະນີ້ນະ. ຕ້ອງໄດ້ປູຖີ່ໆ ບໍ່ອາຈານ? ໄຄແນ່ແຕ່ອັນ ແມ່ນ ໄຄແນ່ແຕ່ຝັ່ງນີ້ປິດມ້ຽນ ເວລາຝົນຕົກນີ້ມັນບໍ່ສາມາດສາດເຂົ້າໄດ້. ປູຖີ່ໆ ໄວ້ເພື່ອມັນ ແຕ່ວ່າຖ້າຝົນມາຝັ່ງນັ້ນນະ ປຽກເບິດແຖວນີ້. ມັນເປັນລະບຽງນະແຖວນີ້ ມາທຸກທິດທາງ ທຸກເລີຍເນາະ ມາທຸກທິດທາງເລີຍ ແລ້ວແຕ່ເພິ່ນຊິມາເນາະ ນ້ອງນ້ຳເນາະ. ຫ້າມບໍ່ໄດ້ເດ້. ທຳມະຊາດ. ແມ່ນ ຫ້າມບໍ່ໄດ້ ເຮົາບໍ່ໄດ້ເປັນຄົນແຕ່ງເນາະ. ເຮົາບໍ່ໄດ້ເປັນຄົນແຕ່ງ. ອັນນີ້ລະປູຊິດສຸດແລ້ວນີ້ນະ ພີ່ນ້ອງເນາະ. ມັນຫ່ຽວມັນກະນັ້ນເນາະ. ມັນຫ່ຽວຄືເກົ່າແລ້ວ ມັນຍັງ ແມ່ນ ມັນຫ່ຽວ ມັນກໍຈະເປັນປ່ອງ ປ່ອງກໍຄືຊິບໍ່ແຮງປານໃດຕິເນາະ. ພໍດີແຫຼະ ອັນນ່າ ຂີ້ຍຸງຂີ້ເຫຍື້ອປາດລົມມັນກໍຈະງ່າຍຫັ້ນນະ. ຖີບໄລ່ມາຊິບໍ່ລົງເນາະ. ຄັກອີ່ຫຼີເຮືອນນ້ອງນ້ຳເນາະ ຂຶ້ນມາກໍຄືແບບມັນ ຮຽບຮ້ອຍເນາະ. ໂລ່ງໆ ຈັ່ງໃດບຸພີ່ນ້ອງເນາະ ໂລ່ງຄັກເນາະ. ອະນາຄົດນະ ຄືແບບຖ້ານ້ອງນ້ຳ ຄືທີ່ເວົ້າຫັ້ນແຫຼະເນາະ ຖ້ານ້ອງນ້ຳໄປມີຄອບຄົວແລ້ວກະ ເຮືອນຫຼັງນີ້ນະ ກະຊິເປັນຂອງພໍ່ຂອງແມ່ພີ່ນ້ອງເນາະ. ກໍຄືໝູ່ຍິງນີ້ ຄືເພິ່ນ ຄົນລາວນີ້ ເວລາ ເອົາເຮືອນເລີຍເນາະ. ເອົາ ເວລາອັນ ແບບຄົນລາວນີ້ເນາະ ເຮົາຊົນຊາດເຮົານີ້ ລາວເທິງນີ້ ເປັນຜູ້ຍິງນີ້ໄປຢູ່ເຮືອນຜົວ. ໄປຢູ່ເຮືອນຜົວເບິດ. ຜົວເບິດເລີຍ. ນັ້ນແຫຼະ ເຂົາວ່າຄົນລາວນີ້ ເຮືອນພໍ່ແມ່ ເຮືອນເຮົາແທ້. ສົມມຸດວ່າສ້າງໃຫ້ນ້ອງນ້ຳ ກໍນ້ອງນ້ຳເປັນເຈົ້າຂອງ ຄືຢູ່ລາວເຮົານະ ຖ້າລາວລຸ່ມເຮົານະເນາະ ຄືນ້ອງນ້ຳກໍເນາະ ເພິ່ນກໍບໍ່ໄດ້ເສຍໃຈຫຍັງດອກພີ່ນ້ອງ ເພິ່ນກໍດີໃຈ ດີໃຈເນາະ ທີ່ວ່າເກີດມາສັກຄັ້ງໜຶ່ງໄດ້ຕອບແທນບຸນຄຸນພໍ່ແມ່ເນາະ ແຕ່ວ່າໃຫ້ພໍ່ແມ່ໄດ້ຢູ່ເຮືອນງາມເນາະ ນ້ອງນ້ຳເນາະ. ໂດຍ. ເພາະວ່າຄືທີ່ເຫັນແລກໆ ຫັ້ນແຫຼະເນາະ ເພິ່ນຢູ່ເຮືອນເຊ 7-8 ປີ ພີ່ນ້ອງເນາະ. ເຊເນາະ. ບັດນ້ອງນ້ຳເພິ່ນຢາກມາຢ້ຽມມາຫຍັງກໍໄດ້ດອກເນາະ ເພາະວ່າເພິ່ນກໍບໍ່ຮູ້ອະນາຄົດເພິ່ນຊິມີຄອບຄົວຕອນໃດຫັ້ນນະ. ເຮືອນມານອນນີ້ໄດ້ບໍ່? ຄືຫາຜົວແລ້ວກັບມານອນນີ້ໄດ້ ໄດ້ຄືເກົ່າບໍ່? ໂດຍ. ພາລູກພາຜົວມາໄດ້ບໍ່? ໄດ້. ເອົາ ກໍໄດ້ຄືກັນເນາະ. ໂດຍ. ແຕ່ວ່າມາຢູ່ເລີຍບໍ່ໄດ້ບໍ່? ແຕ່ວ່າມັນຄືທີ່ຮູ້ແຫຼະເນາະພີ່ນ້ອງ ແບບສົມມຸດວ່າຝ່າຍຜົວບໍ່ຢາກມາ ມັນກະມາບໍ່ໄດ້ ຄືວ່າແຫຼະ. ມັນ ຕ້ອງໄດ້ພ້ອມໃຈກັນເນາະອາຈານເນາະ. ແມ່ນ ມາກໍຫຼາຍຄົນຄືວ່າແຫຼະ ມານ້ອງນ້ຳກໍ ຕອນນີ້ມັນຍັງບໍ່ໄດ້ເປັນອີ່ຫຍັງດອກພີ່ນ້ອງເນາະ. ອີກຢ່າງໜຶ່ງເນາະ ເພິ່ນກໍຍັງໂສດຢູ່ ຍັງຊິຍາວໄກຢູ່ດອກເນາະ ຄິດວ່າພີ່ນ້ອງເນາະ. ຄືຕອນນີ້ຄິດຢາກມີຄອບຄົວແລ້ວບໍ່ ຫຼືວ່າແນວໃດ? ຍັງບໍ່? ອໍ ຍັງຢາກຢູ່ກັບພໍ່ກັບແມ່ຢູ່. ດີແລ້ວ ດີແລ້ວເນາະ. ຍັງຢູ່ນຳນ້ອງນົງພໍ່ແມ່ເນາະ. ເຈົ້າ 22 ປີໄດ້ເນາະ. ໂອ້ 22 ປີໜຶ່ງເນາະ ຍັງບໍ່ໄດ້ຫຼາຍປານໃດພີ່ນ້ອງເນາະ. ເຖົ້າແລ້ວ. ຮະ? ເຖົ້າແລ້ວ. ເຖົ້າແລ້ວ ວ່າຊະ. ໃຜເຖົ້າ? ໂອ້ຍ ເຈົ້າອະເຖົ້າ. ບໍ່ຊຸມອ້າຍເດ້ຊະ ບໍ່ເຖົ້າວ່າ 30 ເຈົ້າ ປາຍແລ້ວ. ເຈົ້າວ່າເຈົ້າເຖົ້າ. ຂ້ອຍແຮ່ງເຖົ້າກວ່າເຈົ້າແລ້ວ. ຮະ? ເຖົ້າແລ້ວ ເພາະວ່າເຖົ້າແລ້ວ. ເຈົ້າເຖົ້າແລ້ວ. ເຈົ້າອາຍຸຫຼາຍກວ່າຂ້ອຍບໍ່? ບໍ່. ຮະ? ເຂົາວ່າເຖົ້າຄືກັນ. ເອົ້າ ເຂົາວ່າເຖົ້າກໍເຖົ້າຄືກັນ. ບໍ່ເຖົ້າ. ເອົາຜູ້ຊາຍຢືນນັ້ນລົງ. ບໍ່ເຖົ້າສ່ຳນີ້ນະ. ກໍຈະວ່າ ເຖົ້າຈັ່ງໃດເດ້. 6 ປີ. ໂອ້ ນັ້ນຈັບນຳທ່ຽງເລີຍບໍ່? ໃສ່ລູກດິ່ງເລີຍເນາະ. ນີ້ເຂົາວ່ານາຍຊ່າງ 6 ປີ. ໂອ້ ເບິ່ງກ່ອນໜ້ອຍໜຶ່ງເນາະ. ອັນນີ້ນາຍຊ່າງຊຳນານອີ່ຫຼີເນາະນີ້ເນາະ. ໃສ່ລູກດິ່ງແບບນີ້ເລີຍນີ້ເນາະ. ໃສ່ລະບົບເຕັມເລີຍ ເຕັມລະບົບວ່າຊັ້ນຊະເນາະ. ວົງກົບເລີຍ. ໃສ່ວົງກົບ ມັນງ່ຽງເດ້. ມັນງ່ຽງແລ້ວມັນບໍ່ງາມ. ງ່ຽງແລ້ວມັນບໍ່ງາມແລ້ວອະ. ໃສ່ລູກອັນນີ້ເລີຍ ລູກຂ່າງເນາະ. ເຕັມລະບົບໄປເລີຍເນາະ. ຢ້ອນຢອກຢ້ອນດຶງຕາຍ. ແນ່ນອນ ຈະໃຫ້ມັນທ່ຽງ ແບບນີ້ເລີຍເນາະ ເນາະ ຫວັງຊ້ຳເກົ່າ. ໂອ້ຍ ເອົາ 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 ດີແຫຼະ ຜົນງານງາມ. ໃສ່ໄມ້ສີລາຍແລ້ວນີ້ເປັນທີນໆ. ຜົນງານ ຜົນງານລາວໂອເຄເລີຍເນາະ. ເອົາ ພີ່ນ້ອງ ກັບມາຫານ້ອງນ້ຳອີກກ່ອນເນາະ. ໂອ້ ວັນເວລາເນາະ ບໍ່ໄດ້ຖ້າໃຜອີ່ຫຼີເດ້ພີ່ນ້ອງເນາະ. ໄວ. ນ້ອງນ້ຳນີ້ກໍ 22 ປີໜຶ່ງວ່າເຖົ້າແລ້ວວ່າຊັ້ນ. ເຖົ້າແລ້ວ. ຂ້ອຍແຮ່ງອາຍຸ 34 35 ແລ້ວ ເຈົ້າແຮ່ງວ່າເຖົ້າກວ່າຂ້ອຍ. 30 ຍັງຫຼໍ່. ຮະ? 30 ຍັງຫຼໍ່. ຂ້ອຍ 35 ຍັງຫຼໍ່ຢູ່. ອໍ ຂ້ອຍຂີ້ຮ້າຍແລ້ວ. ວ່າລາວຂີ້ຮ້າຍແລ້ວ ລາວວ່າ ພີ່ນ້ອງເອີຍເນາະ. ບໍ່ຂີ້ຮ້າຍ ເວົ້າວ່າຕົວເອງຂີ້ຮ້າຍ. ໄກ່ງາມເພາະຂົນ ຄົນງາມເພາະແຕ້ງ ເຫັນບໍ່ ເພິ່ນວ່າ. ພໍ່ເຈົ້າໄປໃສຊັ້ນນະ? ໄປອັນນັ້ນ ໄປສົ່ງແຮງ. ສົ່ງ ໄປ ສົ່ງແຮງກົນມັນ. ໄປສົ່ງແຮງເຂົາເຈົ້າບໍ່? ໂດຍ. ແມ່ບໍ່ໄດ້ໄປ? ຢູ່ເຮືອນ. ແມ່ນພອນເນາະ? ໂດຍ. ເຈັບຢູ່. ລາວຍັງບໍ່ໄດ້ໄຄບໍ່? ລາວເຈັບໝາກໄຂ່ຫຼັງລາວ. ລາວບໍ່ ອັນນິ້ວລາວນະ. ຍັງບໍ່ໄຄຊ້ຳ. ມີແຕ່ພໍ່ແລ້ວໄປເນາະ? ໂດຍ. ເອີ ພໍ່ລະນ້ອງ. ເນາະ. ສົ່ງແຮງເຮັດຫຍັງ? ສົ່ງແຮງ ສົ່ງແຮງເຮັດຫຍັງ? ກົນມັນ. ກົນມັນບໍ່? ໂດຍ. ໂອ້ ຍັງບໍ່ແລ້ວເນາະ ຫຼາຍ. ແດດໆ ດວດແທ້ ໄປຂຶ້ນມາຮ້ອນຮອກ. ປະຕູໃຫຍ່ເນາະ ເຂົ້າໄປປຶບເນາະ ເຫຼືອໝ່ອງນີ້ຍັງປິດໝ່ອງນີ້ບາດນີ້ ຍັງປິດໝ່ອງນີ້ອີກ ປິດໝ່ອງນີ້ນີ້ ໃສ່ປະຕູອີກບໍ່ ນ້ຳ ປະຕູປ່ອງຢ້ຽມບໍ່ ໃສ່ປະຕູປ່ອງຢ້ຽມນຳມັນເນາະ. ນ້ອງນ້ຳເພິ່ນເລືອກຫ້ອງນີ້ເດ້ພີ່ນ້ອງເນາະ ຫ້ອງເພິ່ນ ຄືຂ້າງໃນນະ ໃຜຢາກນອນກໍນອນໄດ້ເນາະ ນ້ອງນຸ່ງ ພໍ່ກັບແມ່ ພໍ່ກັບແມ່ຊິນອນຢູ່ນອກກໍໄດ້ ຫຼືວ່າໃຫ້ນ້ອງ ນ້ອງເຈົ້າຈັກຄົນກໍຕອນນີ້ນະ ເພິ່ນຫົກເນາະ ເພິ່ນນອນຢູ່ລຽງກັນກໍໄດ້ເນາະ ພີ່ນ້ອງເນາະ ນອນຢູ່ໃນຫ້ອງລຽງກັນກໍໄດ້ ຜູ້ຍິງກໍນອນນຳເຈົ້າກໍໄດ້ເນາະ. ສຽງຊ່າງເພິ່ນປາດໄມ້ ກໍຕ້ອງຂໍໂທດຂໍອະໄພເດີພີ່ນ້ອງເດີ ມັນອາດຊິດັງໃຫ້ເດີເນາະ. ນ້ອງນ້ຳເພິ່ນກໍບໍ່ໄດ້ໄປທາງໃດພີ່ນ້ອງເນາະ ບໍ່ໄດ້ໄປຫາອັນນ່າ ໜໍ່ມົງໜໍ່ໄມ້ເນາະ. ຮະ? ຮ້ອນບໍ່? ຕື່ນສວຍມື້ເຊົ້າ ເມື່ອໄປ ຕື່ນສວຍ ຄືຕື່ນສວຍ ເມື່ອຍບໍ່? ເມື່ອຍໄປເມື່ອວານນີ້ບໍ່? ເອີ ເຮັດວຽກ. ວ່າພີ່ນ້ອງ ຍາມຮ້ອນໃສ່ເສື້ອສີ່ໂຕເລີຍ ສີ່ໂຕເລີຍເນາະ. ໃສ່ ຮະ? ບໍ່ແມ່ນຕິ ສາມບໍ່? ເສື້ອຍັງໃຫ້ເປືອກເປືອກຢູ່ ໂອ້ຍ ພີ່ນ້ອງເນາະ. ເອົາຜ້າຕຸ້ມຜ້າຫົ່ມມາເນາະ ຢ່າແຕກຕື່ນເນາະ ຜ້າຕຸ້ມຜ້າຫົ່ມມາ. ມື້ອື່ນຊ່າງເພິ່ນຢຸດພີ່ນ້ອງເນາະ ຢຸດສອງມື້ ວັນອາທິດ ວັນຈັນເນາະ ວັນອັງຄານເພິ່ນມາ ງານດອງວ່າຊັ້ນເນາະ. ຕັ້ງແຕ່ເຮັດມາລາວກໍບໍ່ໄດ້ຢຸດຈັກເທື່ອພີ່ນ້ອງເນາະ ກໍຄືລາວເຮັດຍາວເລີຍຫັ້ນນະ ກໍເລີຍວ່າເນາະ ຢຸດໄປງານແຕ່ງກ່ອນລາວວ່າ ພີ່ນ້ອງເອີຍເນາະ. ແມ່ນ ໆ ໄປ ສະລົງກ່ອນ ນ້ອງນ້ຳ ໄປ ລົງໄປຂ້າງລ່າງກ່ອນເນາະ. ອັນນີ້ເພິ່ນ ໂອ້ ພີ່ນ້ອງເອີຍເນາະ ເພິ່ນປູແລ້ວພີ່ນ້ອງເນາະ ຍັງເຫຼືອແຕ່ໝ່ອງນີ້ ເພິ່ນຍັງບໍ່ໄດ້ປູເນາະ. ຄັກໆໆ ພີ່ນ້ອງເອີຍເນາະ ເຮືອນງາມ ງາມນີ້ ຍອມຮັບວ່າເຮືອນງາມ. ໂອ້ ເນາະ. ໂອ້ ແດດຫຼາຍກໍວຽນຫົວເດ້ພີ່ນ້ອງເອີຍເນາະ ຄືວ່າແບບ ຮ້ອນ ເລີ່ມກັບມາຮ້ອນອີກແລ້ວເນາະ. ເອົາ ປະມານນີ້ເນາະ. ມື້ນີ້ໄດ້ຊື້ຕະປອກຕະປູມາໃຫ້ເພິ່ນນັ້ນແຫຼະ ທາງຊ່າງເພິ່ນ ພີ່ນ້ອງເນາະ. ເອົາ ໂອເຄ ພີ່ນ້ອງເນາະ ຈັ່ງໃດກໍຂອບຄຸນພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນທີ່ຕິດຕາມ ແລະ ເປັນກຳລັງໃຈໃຫ້ເດີພີ່ນ້ອງເດີ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເນາະ. ຂອບຄຸນ FC ທຸກໆຄົນເລີຍເນາະພີ່ນ້ອງເນາະ. ເອົາເນາະ ໄປປະເດີນ້ຳເດີ ດຽວຈັ່ງວ່າກັນໃໝ່ອີກເນາະ. ຄັນວ່າບໍ່ມີອີ່ຫຍັງອັນນ່າ ຄາດເຄື່ອນ ພີ່ນ້ອງ ກໍໜ້າຊິແລ້ວໄວຢູ່ດອກເຮືອນນ້ອງນ້ຳເນາະ. ທາງຊ່າງເພິ່ນກໍບໍ່ໄດ້ຢຸດບໍ່ໄດ້ຢ່ອນເພິ່ນວ່າເນາະ ເພິ່ນກໍມາເຮັດຕະຫຼອດເລີຍພີ່ນ້ອງເອີຍເນາະ. ໂອ້ ແໜ້ນໜາພີ່ນ້ອງເນາະ. ໂອ້ ຄັກອີ່ຫຼີເນາະ ໄຄແດ່ເນາະ ລົມມາກໍຊິບໍ່ຢ້ານແດ່ເນາະ. ນ້ອງນ້ຳກໍຍ່າງໄປເບິ່ງດູນ້ຳ ຊິຊົນຢູ່ບໍ່? ສູງເຕີບເນາະ. ໂອ້ ເທພື້ນກໍໄດ້ຢູ່ເນາະ ບໍ່ຕ້ອງຢ້ານເລີຍ. ເທພື້ນຂຶ້ນປະມານ 5-6 ເຊັນນີ້ກໍຖືວ່າໂອເຄແລ້ວພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍເນາະ ສົມສ່ວນຢູ່ເດ້ພີ່ນ້ອງເນາະ ເຮືອນລາວ. ຈັ່ງໃດ ເຈົ້າວ່າຄັກບໍ່? ຄັກ ງາມ ຄັກແຮງບໍ່? ງາມແຮງບໍ່? ໂດຍ. ຖ້າແອ້ມຝາໄປນີ້ແຮງຄັກເດ້ນີ້ເນາະ. ໂດຍ. ຖ້າເບິ່ງນຳກັນເນາະພີ່ນ້ອງ ວ່າສີມັນຊິອອກມາເປັນແບບໃດເນາະ ຊິງາມສ່ຳໃດ ເຮືອນນ້ອງນ້ຳພີ່ນ້ອງເອີຍເນາະ. ເອົາ ກັບປະແລ້ວບັດນີ້ເນາະ. ຂອບຄຸນພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີ ທີ່ຕິດຕາມ ແລະ ເປັນກຳລັງໃຈໃຫ້ເດີພີ່ນ້ອງເດີ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເນາະ ນ້ຳເນາະ. ເອົາ ໄປແລ້ວນ້ອງນ້ຳ ເອົາ ສະບາຍດີເດີ. ໄປພີ່ນ້ອງເອີຍເນາະ ຂອບຄຸນ FC ເນາະ ທີ່ເປັນກຳລັງໃຈໃຫ້ຕະຫຼອດເດີພີ່ນ້ອງເດີເນາະ ເບິດສູ່ຜູ້ສູ່ຄົນເນາະ. ເຮືອນນ້ອງນ້ຳພີ່ນ້ອງເນາະ ຕອນນີ້ມຸງແລ້ວລຽບຮ້ອຍເນາະ ເພິ່ນກຳລັງໃສ່ໄມ້ເຊັນໄມ້ຫຍັງຢູ່ພີ່ນ້ອງເນາະ. ເພິ່ນໃສ່ໄມ້ເຊັນແລ້ວນີ້ກະມີແຕ່ແອ້ມຝາແລ້ວບາດນີ້ພີ່ນ້ອງເອີຍເນາະ. ໂອ້ ຖືວ່າໄວວາເນາະ ມື້ອື່ນລາວວ່າລາວຢຸດພີ່ນ້ອງ ພຸ້ນແຫຼະ ວັນອັງຄານພຸ້ນມາໃໝ່ເນາະ. ເອົາ ໄປແລ້ວເດີພີ່ນ້ອງເດີ ສະບາຍດີເບິດສູ່ຜູ້ສູ່ຄົນພີ່ນ້ອງ ໄປແລ້ວ.